ລື່ອງໂດຍອີງໃສ່ຂໍ້ຄວາມໃນພະຄຳພີຄຣິສຕຽນ. ເມື່ອເວລາຜ່ານໄປຫຼາຍຮ້ອຍປີ, ໃນແຂວງຄາລີເລ, ເມືອງນາຊາເລັດ, ມີຍິງພົມມະຈັນຄົນໜຶ່ງຊື່ວ່າມາຣິອາ. ລາວມີຄູ່ໝັ້ນຊື່ວ່າໂຢເຊັບ. ມື້ໜຶ່ງມີທູດສະຫວັນຂອງພະເຈົ້າປາກົດຕໍ່ມາຣິອາ ແລະ ເວົ້າວ່າ, ມາຣິອາເອີຍ, ເຈົ້າຈະຖືພາ ແລະ ເກີດລູກຊາຍ. ລູກຈະເອີ້ນວ່າເປັນບຸດຂອງພະເຈົ້າອົງສູງສຸດ. ພະເຈົ້າຈະປະທານທີ່ນັ່ງຂອງດາວິດໃຫ້ແກ່ເພິ່ນ ແລະ ຈະໄດ້ເປັນກະສັດຕະຫຼອດໄປ. ຝ່າຍມາຣິອາເວົ້າກັບທູດສະຫວັນວ່າ, ຜູ້ຂ້າຍັງບໍ່ເຄີຍສົມສູ່ກັບຊາຍໃດຈັກເທື່ອ. ເຫດການນີ້ຈະເປັນດັ່ງທີ່ທ່ານກ່າວມາໄດ້ຢ່າງໃດ? ທູດສະຫວັນຕອບນາງວ່າ, ລິດເດດຂອງພະເຈົ້າອົງສູງສຸດຈະຄຸມເຈົ້າ. ດ້ວຍເຫດນີ້ແຫຼະ, ເດັກຜູ້ບໍລິສຸດຈະເປັນທີ່ເອີ້ນວ່າບຸດຂອງພະເຈົ້າ. ແລ້ວມາຣິອາກໍໄດ້ຖືພາດ້ວຍລິດເດດແຫ່ງພະວິນຍານບໍລິສຸດ. ຝ່າຍໂຢເຊັບຄູ່ໝັ້ນຂອງມາຣິອາ ຕັດສິນໃຈວ່າຈະຖອນໝັ້ນເສຍຢ່າງລັບໆ. ແຕ່ໃນຂະນະທີ່ຄິດເຖິງແຜນການນີ້ຢູ່, ມີທູດສະຫວັນຂອງພະເຈົ້າມາປາກົດໃນຄວາມຝັນ ແລະ ເວົ້າວ່າ, ໂຢເຊັບເອີຍ, ຢ່າສູ່ຢ້ານທີ່ຈະຮັບເອົາມາຣິອາເປັນເມຍ. ການທີ່ມາຣິອາຕັ້ງທ້ອງນັ້ນ ກໍໂດຍລິດເດດຂອງພະວິນຍານບໍລິສຸດ. ນາງຈະເກີດລູກຊາຍຜູ້ໜຶ່ງ ແລະ ເຈົ້າຈະໃສ່ຊື່ເດັກນີ້ວ່າເຢຊູ. ໂຢເຊັບຈຶ່ງປະຕິບັດຕາມທີ່ພະເຈົ້າໄດ້ສັ່ງ, ແຕ່ໂຢເຊັບບໍ່ໄດ້ສົມສູ່ກັບນາງ ຈົນກວ່າໄດ້ເກີດລູກຊາຍແລ້ວ. ໃນເວລານັ້ນ ຈັກກະພັດໂລມໄດ້ອອກຄຳສັ່ງໃຫ້ປະຊາຊົນໄປຈົດທະບຽນສຳມະໂນຄົວ. ຝ່າຍໂຢເຊັບກໍອອກເດີນທາງຈາກເມືອງນາຊາເລັດໃນແຂວງຄາລີເລ ໄປຍັງເມືອງເບັດເລເຮັມໃນແຂວງຢູດາຍ ທີ່ເປັນບ້ານເກີດຂອງກະສັດດາວິດ. ໂຢເຊັບມາທີ່ນີ້ກໍເພາະລາວເປັນເຊື້ອສາຍຂອງດາວິດ. ສ່ວນນາງມາຣິອານັ້ນກຳລັງຖືພາ ແລະ ໃນຂະນະທີ່ພວກເຂົາຍັງຢູ່ທີ່ເມືອງເບັດເລເຮັມນັ້ນ, ນາງມາຣິອາກໍໄດ້ເກີດລູກຊາຍ. ນາງໄດ້ເອົາຜ້າອ້ອມຕຸ້ມ ແລະ ປົງລູກໄວ້ໃນຮາງຫຍ້າ, ເພາະວ່າບໍ່ມີຫ້ອງວ່າງສຳລັບເຂົາໃນໂຮງແຮມ. ໂຢເຊັບໄດ້ເອີ້ນລູກຊາຍນັ້ນວ່າເຢຊູ. ໃນເຂດນີ້ມີຄົນລ້ຽງແກະທີ່ທົ່ງນາ, ມີທູດສະຫວັນຂອງພະເຈົ້າມາປາກົດແກ່ພວກເຂົາ. ພວກເຂົາພາກັນຢ້ານຫຼາຍ, ແຕ່ທູດສະຫວັນໄດ້ກ່າວກັບເຂົາວ່າ, ຢ່າສູ່ຢ້ານເລີຍ. ເຮົານຳຂ່າວດີມາໃຫ້ພວກເຈົ້າຮູ້, ຄືຢູ່ໃນເມືອງຂອງດາວິດ, ພະຜູ້ໄຖ່ຂອງພວກເຈົ້າໄດ້ເກີດມາເປັນພະຜູ້ຊ່ວຍ. ພວກເຈົ້າຈະພົບແອນ້ອຍຕຸ້ມຜ້າອ້ອມນອນຢູ່ໃນຮາງຫຍ້າ. ໃນທັນໃດນັ້ນ, ກໍມີກອງທັບແຫ່ງສະຫວັນໝູ່ໃຫຍ່ມາປາກົດຮ້ອງສັນລະເສີນພະເຈົ້າ. ແລ້ວພວກລ້ຽງແກະພາກັນໄປຍັງເມືອງເບັດເລເຮັມ, ແລ້ວພົບມາຣິອາກັບໂຢເຊັບ ແລະ ແອນ້ອຍນອນຢູ່ໃນຮາງຫຍ້າ. ເມື່ອພວກລ້ຽງແກະພົບແອນ້ອຍແລ້ວ, ເຂົາກໍເລົ່າໃຫ້ມາຣິອາກັບໂຢເຊັບຟັງ ຕາມທີ່ທູດສະຫວັນໄດ້ບອກນັ້ນ. ທຸກຄົນໄດ້ຟັງ ແລະ ຕ່າງກໍປະຫຼາດໃຈ. ເມື່ອໂຢເຊັບ ແລະ ມາຣິອາໄດ້ເຮັດວຽກສຳເລັດແລ້ວ, ພວກເຂົາຈຶ່ງກັບໄປຍັງແຂວງຄາລີເລ. ພະເຢຊູກໍໄດ້ຈະເລີນເຕີບໃຫຍ່ຂຶ້ນຢູ່ທີ່ນັ້ນ.